ເອົ້າ ເຫຼັກອັນນັ້ນຫຼຸດບໍ່ນະເຈືອງ? ເຫຼັກນະ. ໂອ້ ຫຼຸດນະ. ເນາະ ໂອ້ ຫຼາຍເຕີບເດນີ້ເນາະ. ອັນນີ້ສວນມື້ນີ້ບໍ່ນີ້ນະ? ໂດຍ. ເຈົ້າບໍ່ເຮັດອັນນີ້ນະ? ເມຍເຮັດ. ຮະ? ນ້ອງຮັງ. ທາງນ້ອງຮັງບໍ່? ໂດຍ. ສວນກອງໄວ້ນີ້ໄດ໋. ໂດຍ. ໂອ້ໂທ ແມ່ປຸ້ງນີ້ເນາະ ບໍ່ທຳມະດາເດ້ນີ້. ເຮົາໄປຖາງໄຮ່ກ່ອນວ່າ. ໂຕນີ້ໄວຢູ່ ເຮັດໄຮ່ນັ້ນ ຢ້ານໝູ່ຄູ່ໄປຖາງໝົດແລ້ວ ຍັງແຕ່ເຮືອນເຮົານີ້. ໄຮ່ຄືທີ່ວ່າເຈົ້າຊິຖາງເຮັດນີ້ ຄືຂອງເຈົ້າເອງເລີຍຊັ້ນບໍ່? ໂດຍ ຂອງເຮົາເອງ. ບໍ່ໄດ້ແມ່ນຂອງທາງພໍ່ແມ່ເນາະ? ບໍ່ ພໍ່ແມ່ບໍ່ກ່ຽວແລ້ວ ພໍ່ແມ່. ເຮີ້ຍ ສະບາຍດີ. ອ້າວ ພີ່ນ້ອງເອີຍເນາະ ເຮົາຫ່າງຫາຍໄປໜຶ່ງມື້ ພີ່ນ້ອງເອີຍເນາະ. ເພາະວ່າຢາກໃຫ້ທາງນ້ອງເພິ່ນເຮັດວຽກເຮັດງານ ແລ້ວກໍເຮົາກໍບ່າມື້ໃໝ່ເນາະ ມາອັບເດດຢ້ຽມຢາມຕາມຂ່າວໃຫ້ພີ່ໃຫ້ນ້ອງຕິດຕາມເບິ່ງນຳກັນ. ໂອ້ຍ ເປັນຈັ່ງໃດນະ ຈຸດີເດີ. ໜຸ່ງເຂົ້າບໍ່? ເອົາຫັ້ນແຫຼະພີ່ນ້ອງເນາະ ກໍມາຕິດຕາມນຳກັນເນາະ ມີເລື່ອງລາວທີ່ຈະມາພູດມາຄຸຍ ເລື່ອງເກັບຕົກທີ່ຍັງບໍ່ແລ້ວຫັ້ນແຫຼະພີ່ນ້ອງເນາະ. ກໍຢາກໃຫ້ທາງນ້ອງເພິ່ນເຄຍໄຕ່ຕອງໃຫ້ມັນແລ້ວ ມັນສິດມັນສິ້ນເນາະ ເພາະວ່າມັນຄ້າງຄາ ແລ້ວກໍຍັງບໍ່ສະບາຍໃຈປານໃດ ສຳລັບທາງໝູ່ຊຽງກັບພີ່ນ້ອງເນາະ. ກໍເລີຍຢາກເປີດຄລິບມານີ້ກໍພູດຄຸຍ ແລະ ໃຫ້ພີ່ໃຫ້ນ້ອງຟັງ ແລ້ວກໍຮັບຮູ້ ແລ້ວກໍເບິ່ງນຳກັນຫັ້ນແຫຼະພີ່ນ້ອງເນາະ. ເອົາ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ມາພົບມາເຈີກັນອີກຄືເກົ່າຄືເດີມ. ເອົາ ເພີ່ມເຕີມນີ້ກະມັນເນາະພີ່ນ້ອງເນາະ ສິ່ງເຄື່ອງຂອງທີ່ທາງໝູ່ຊຽງນີ້ຮັບເນາະ ອັນຊິເວົ້າກະທັງເປັນສະພານບຸນ ແລ້ວກະຍັງຕົກຄ້າງຢູ່. ມື້ນີ້ກະຈະມາເກັບຕົກອີກພີ່ນ້ອງ ໃຫ້ມັນແລ້ວມັນສິ້ນ ແລ້ວກະ ແຕ່ວ່າໜຶ່ງມານີ້ກະຄືຕ້ອງຂຶ້ນຢູ່ກັບທາງນ້ອງເພິ່ນແຫຼະພີ່ນ້ອງເນາະ. ໝູ່ຊຽງໃຫ້ຄຳແນະນຳ ແລະ ທາງນ້ອງເພິ່ນກໍຕ້ອງເຮັດ ແຕ່ວ່ານ້ອງເພິ່ນບໍ່ເຮັດ ກໍມີແຕ່ວ່າມັນກະບໍ່ແລ້ວພີ່ນ້ອງເນາະ. ແລ້ວເຮົາກະຈັກຊິວ່າຈັ່ງໃດນະພີ່ນ້ອງ ເພາະສະນັ້ນເຮົາບອກແລ້ວກໍນ້ອງເພິ່ນເຮັດແລ້ວກໍໂອເຄ ວຽກງານການສ້າງເນາະພີ່ນ້ອງເນາະ. ມື້ນີ້ກະນີ້ແຫຼະພີ່ນ້ອງ ເປີດພາບມາກະຄືເກົ່າຄືເດີມເນາະພີ່ນ້ອງເນາະ. ໂອ້ຍ ຄືແລ້ວບາດນີ້ເນາະ. ເຮົາຖົມຕົວນີ້ແລ້ວມັນກໍແຈ້ງນັ້ນແຫຼະພີ່ນ້ອງເອີຍເນາະ. ງາມ ດິນມັນກໍພຽງບາດນີ້. ເປັນຈັ່ງໃດ ຖາງຫຍ້າເຮົາແລ້ວລະບໍ່? ໂດຍ ແລ້ວແລ້ວ. ໂອ້ ສາຍລຸຍເນາະນີ້ເນາະ. ໂດຍ ເອົາຕິດໄມກ່ອນກໍໄດ້ເນາະ. ແລ້ວມື້ນີ້ບໍ່? ໂດຍ. ໂອເຄ ໂອເຄເນາະ. ເອົາ ສະບາຍດີທາງປ້າລຸງກ່ອນ ພີ່ນ້ອງກ່ອນເນາະ. ສະບາຍດີ. ນັ້ນແຫຼະພີ່ນ້ອງເອີຍ. ອັນນີ້ດິນຂຸດຈາກອັນໝ່ອງໃນອັນທຸນພຸ້ນພີ່ນ້ອງເອີຍ ແລ້ວມາຖົມຕົວນີ້ ເພາະວ່າທາງເຂົ້າເຮືອນລາວມັນກໍເລີຍອັນນີ້ພີ່ນ້ອງ. ເອົາ ໄດ້ແລ້ວ ຫາຕົວນີ້ກັນເນາະ. ໂດຍ. ໂອເຄແລ້ວນີ້ ຖ້າຝົນຕົກມາດຽວມັນກໍກ້ຽງ ແລ້ວກໍດິນມັນກໍແຈກ ມັນກໍໂອເຄແລ້ວ. ໂອເຄແລ້ວພີ່ນ້ອງເນາະ. ບັດນີ້ເລື່ອງຕົວນີ້ແຫຼະ ເຮົາບັດນີ້ພີ່ນ້ອງເອີຍ ຈະມາພູດມາຄຸຍກັບທາງນ້ອງເຈືອງ. ໂຕຂ້າງຫຼັງຫັ້ນຍັງບໍ່ທັນໄດ້ປິດແມ່ນບໍ່ລະ? ໂດຍ ຕາຂ່າຍເຮົາ. ໂດຍ. ປິດເລີຍກໍໄດ້ເນາະ ປິດໃຫ້ມັນ ໂດຍ ເດີ ຍັງຊິພັງຫຼັກຢູ່. ອໍ ຍັງມີຫຼັກໜຶ່ງຊັ້ນບໍ່? ໂດຍ. ຫຼັກເຮົາມີຢູ່ບໍ່? ໂດຍ ມີຫຼັກໄມ້. ຫຼືວ່າຊິເອົາຫຼັກປູນຕົວນີ້ໄປໃສ່ບໍ່? ຈະຄິດວ່າແນວໃດຊະ? ຫຼັກປູນເຮົາມັນຍັງເຫຼືອຢູ່ຫຼັກໜຶ່ງ. ເອົາຫຼັກອັນນັ້ນ ຫຼັກແກນກໍໄດ້. ຫຼັກແກນໄມ້ບໍ່? ໂດຍ. ຫຼັກປູນຢ້ານມັນລົ້ມ. ຫາກຫຼັກປູນຈັ່ງໃດກໍລົ້ມແນ່ນອນ ເພາະວ່າມັນ ໂດຍ ໜຶ່ງມາມັນເປັນບຸມເນາະ. ໂດຍ. ຖ້າວ່າຟ້າຝົນຕົກມານີ້ ນ້ຳຖ້ວມນີ້ລົ້ມເລີຍເດ້ນີ້ພີ່ນ້ອງ. ເອົາໄມ້ມາໃສ່ອີກຫຼັກໜຶ່ງ ກໍຈັ່ງຕອກປິດເລີຍບາດນີ້ເນາະ. ໂດຍ. ປິດກັ້ນເລີຍ. ແຕ່ວ່າໜຶ່ງມານີ້ກໍຄື ຖ້າເຮົາມຸມມອງໄປອີກຢ່າງໜຶ່ງນີ້ ຄືບໍ່ຊຽງບໍ່ຢາກໃຫ້ປິດກັ້ນເລີຍ ກໍຄືລາງເທື່ອມີຂີ້ເຫຍື້ອ ຂີ້ຍົງຂີ້ຢາທີ່ວ່າເຮົາກິນນີ້ ເອົາໄປໃນຖິ້ມຂະໜາດ ເຮົາສາມາດເປີດແລ້ວເຮົາໄປຈູດຢູ່ໃນຫັ້ນໄດ້. ໂດຍ. ຖ້າວ່າປິດຕາຍເລີຍນັ້ນ ແກະຍາກເດ້ບາດນີ້ ຫັ້ນນະ ປະມານນີ້ເດ້. ບໍ່ ເຮັດສອງຫຼັກ ແລ້ວເຮັດປະຕູເລີຍ. ເຮັດປະຕູທາງອອກທາງເຂົ້າດີກວ່າເນາະ. ໂດຍ. ບາງເທື່ອຂີ້ຍົງຂີ້ເຫຍື້ອມາແລ້ວກວາດໃນເຮືອນຊານ ເອົາໄປຈູດຢູ່ໃນບຸມຫັ້ນ. ໂດຍ. ແລ້ວມັນເປັນໝ່ອງສານພິດ ແລ້ວມັນປິວໄປພຸ້ນນະພີ່ນ້ອງເອີຍ ປະມານນີ້. ກໍເລີຍວ່າ ເອົາ ຖ້າເບິ່ງແລ້ວກໍໜ້າຈະເຮັດປະຕູກໍໄດ້ເນາະ. ໂດຍ. ແຕ່ວ່າຫຼັກເຮົາມີແລ້ວບໍ່? ໂດຍ ມີຢູ່ຫຼັກ. ເອົາ ຕອນນັ້ນນະ ຈະເກັບຕົກຕົວນັ້ນໃຫ້ມັນແລ້ວເດີຫຼ້າເດີ. ໂດຍ. ເບິ່ງໃຫ້ອ້າຍນຳແດ່ ເພາະວ່າອ້າຍກໍໄປຫຼາຍໝ່ອງຫຼາຍບ່ອນ ແລ້ວກໍເກັບນີ້ແຫຼະ ຢາກໃຫ້ມັນແລ້ວມັນທົ່ວເນາະ. ໂດຍ. ເອົາວຽກງານໂຕນີ້ເລີຍຊະບາດນີ້ ທາງປະຕູເຮົາໂຕນີ້ບາດນີ້. ໂຕນີ້ປິດແລ້ວໂຕນີ້. ປະຕູໂຕນີ້ນີ້ບໍ່ມີແນວປິດນີ້ ຊິຫາຫຍັງມາປິດບາດນີ້ລະ? ຊິວາງແຜນແນວໃດຕາມເຈົ້າຄິດເອົາ ເພາະວ່າເຮືອນນີ້ມັນມີຮົ້ວແລ້ວ ຖ້າວ່າບໍ່ມີປະຕູປິດແລ້ວມັນຍາກເດ້ບາດນີ້. ມັນກໍຊ່ຳບໍ່ແມ່ນມີຮົ້ວອ້ອມຄືເກົ່າເດ້. ຕາໜ່າງເຮົາບັດຊຸດແລ້ວວ່າເນາະ. ໂດຍ. ເອົາຂໍ້ຕີມາຕອກໂລດ ປິດໂລດໂຕນີ້ມາ. ໂດຍ. ໄປເອົາຂໍ້ຕີມາ ປິດແລ້ວກໍປ່ອຍໂຕນັ້ນໄວ້. ອັນແຮ່ເຮົາກໍຍັງຫຼາຍຢູ່ພີ່ນ້ອງ ຍັງເຫຼືອກອງຢູ່ ເພາະວ່າອັນ ມັນບໍ່ມີໝ່ອງລົງແຫຼະ ນັ້ນແຫຼະ. ໃຊ້ດອກຫຼັກນີ້ມັນແໜ້ນແລ້ວໂຕນີ້ນະ. ໂອ້ ປຸກເລີຍໂຕນີ້. ເຮົາຈ້ອງປິດເລີຍໂລດ ແລ້ວເຮົາທ່ຽວເຂົ້າທາງໃຫ້ມັນເປັນທາງໂຕ ໃຫ້ມັນເປັນໂຕເປັນຫຼັກເລີຍ. ໂດຍ. ເອົ້າ ເຫຼັກອັນນັ້ນຫຼຸດບໍ່ນະເຈືອງ? ເຫຼັກນະ. ໂອ້ ຫຼຸດນະ. ເອົາ ນັ້ນແຫຼະ ຕົວນີ້ປິດກັນໄປກ່ອນລະ. ປະຕູນີ້ແຫຼະ ບາດນີ້ຊິເຮັດແນວໃດບາດນີ້? ເອົາເປັນໄມ້ບໍ່ ຫຼືວ່າແບບໃດ? ເອົາໄມ້ແຫຼະ. ຕັດໄມ້ມາເນາະ. ໂດຍ. ຕັດໄມ້ແລ້ວເຮັດອັນສອດເອົາດີກວ່າເນາະ. ໂດຍ. ຢ່າງໜ້ອຍກໍໃຊ້ໄດ້ບໍ່? ຕຶງບໍ່? ໂດຍ. ອ້າວ ໂອເຄ ໄດ້ຫັ້ນນະ. ຫຼັກອັນເດີ ຫຼັກໜຶ່ງ ຄັນຊິຝັງໃສ່ກໍມັນກໍຖີ່ໂພດພີ່ນ້ອງ ມັນກໍບໍ່ງາມປານໃດ. ມີແຕ່ວ່າເອົາເກັບໄວ້ກ່ອນ ເພາະວ່າມີໝ່ອງໃດຈັ່ງເອົາລົງຕໍ່ເຕີມອີກເທື່ອໜຶ່ງເນາະ. ໂດຍ. ໂອ້ ຫຼາຍເຕີບເດນີ້ເນາະ. ອັນນີ້ສວນມື້ນີ້ບໍ່ນີ້ນະ? ໂດຍ. ເຈົ້າບໍ່ເຮັດອັນນີ້ນະ? ເມຍເຮັດ. ຮະ? ນ້ອງຮັງ. ທາງນ້ອງຮັງບໍ່? ໂດຍ. ສວນກອງໄວ້ນີ້ໄດ໋. ໂດຍ. ໂອ້ໂធ ແມ່ປຸ້ງນີ້ເນາະ ບໍ່ທຳມະດາເດ້ນີ້. ເຮົາໄປເຮັດໃບຕອງກ້ວຍ ແລ້ວກໍ ປູນບໍ່ນັ້ນນະ? ໂດຍ. ໂອ້ ມັນແຂງເດ້ນັ້ນເນາະ. ເອົາ ແຂງປົກເດ້ນີ້. ເອົາ ອັນນີ້ແຫຼະພີ່ນ້ອງ ແຮ່ ຫຼັງຈາກເຮົາທ້ວນເຂົ້າໄປແລ້ວຍັງເຫຼືອຫຼາຍຢູ່. ນີ້ວ່າກໍແລ້ວຈັ່ງສ່ວນເອົາໄປໄວ້ເທໝ່ອງໃດໝ່ອງໜຶ່ງໄວ້. ໂດຍ. ໃນນີ້ທາງເຮືອນເຂົ້າ ແຕ່ວ່າທາງປະຕູເຂົ້ານີ້ເຈົ້າຊິເອົາໄມ້ມາເຮັດຊັ້ນບໍ່? ໂດຍ ເອົາໄມ້ກໍໄດ້. ມັນບໍ່ມີແລ້ວ ກໍຕາໜ່າງມັນກໍສຸດເບິດແຫຼະ. ອ້ອມຮົ້ວເບິດ ບັດເຮືອນບັດບໍ່ປິດໄວ້ ບາດນີ້ມັນບໍ່ຄັກປານໃດແລ້ວ. ແຕ່ວ່າເວົ້າເຖິງເອົາໄມ້ສອດແບບວ່າອັນນີ້ບໍ່ ເຈົ້າວ່ານະ? ໂດຍ. ມັນກໍຄົນກໍຍັງອອກເຂົ້າງ່າຍຢູ່ແບບຊີ້ເນາະ. ໜຶ່ງ ສອງ ມັນຕ້ອງຝັງຫຼັກອີກເດ້ຊັ້ນເນາະ. ບໍ່ ຕອກໃນນີ້ເລີຍກໍໄດ້. ຮະ? ຕະປູມັນເຂົ້າຢູ່ໂຕນີ້. ແບບພັບບໍ່? ໂດຍ. ຕະປູເຂົ້າຢູ່ ຕອກເອົາອັນນັ້ນ ເອົາຕີນລົດນັ້ນ. ໂອ້ ເອົາຕີນລົດແລ້ວເຮັດເປັນແບບອັນຊີ້ບໍ່? ໂດຍ. ຄ້າຍໆແບບ ເຮັດຄືງູ ແລ້ວກໍເອົາໄມ້ໃສ່. ຕົວນັ້ນກໍໄດ້ຄືກັນເນາະ. ໂດຍ. ເພາະວ່າອັນນີ້ມັນສາມາດເກາະໃສ່ຕົວນີ້ກໍໄດ້ເນາະ. ໂດຍ. ນັ້ນກໍເອົາອັນຢາງລົດເນາະ. ໂດຍ. ເຮັດໂຄ້ງແບບຄືອັນຂີ້ກະເດືອນນະເນາະ. ໂດຍ. ສາມາດປະມານຈັກສີ່ຂັ້ນກໍໄດ້ເນາະ. ໂດຍ. ສີ່ຂັ້ນ ດຶງມາພີ້ພີ່ນ້ອງ ຫຼືຊິດຶງໄປພຸ້ນກໍໄດ້ເນາະ. ໂດຍ. ເພາະວ່າຕາໜ່າງເຮົານີ້ມັນສຸດແລ້ວພີ່ນ້ອງ ມັນກ້ຳກຶ່ງໂພດ ມີແຕ່ວ່າຕະລຸ່ມພຸ້ນກໍດຶງໄປພຸ້ນ ແລ້ວກໍອັນນີ້ມັນອັນນີ້ ຕາມນັ້ນແຫຼະເນາະ. ໂດຍ. ຕາມນັ້ນແຫຼະພີ່ນ້ອງ ມັນກໍຊິບໍ່ຢາກໃຫ້ມັນ ຄ້າຍໆວ່າມັນໂລ່ງໄປຊີ້ ມັນກໍບໍ່ຄັກປານໃດເນາະ. ໂດຍ. ຍັງເອົາໄມ້ກັ້ນອັນນັ້ນດີແລ້ວເນາະ ສະເພາະ ແໜ້ນຢູ່ບໍ່? ແໜ້ນ. ເອີ ຄືແລ້ວບາດນີ້ ຜັກຕົວນີ້ນີ້ຍັງໂຈມເອົາໄປໄວ້ຂ້າງຫຼັງຫ້ອງນ້ຳພຸ້ນກໍໄດ້ ແລ້ວຄັນວ່າມີໝ່ອງລົງ ແລ້ວເຈົ້າຈັ່ງຫາໝ່ອງເອົາຝັງໂລດເດີ. ໂດຍ. ໝ່ອງໃດມັນຫ່າງມັນຫຍັງເຈົ້າຝັງເລີຍ ຫຼັກຕົວນີ້ນີ້ ມັນແໜ້ນຢູ່ແລ້ວ. ດິນຕົວນີ້ເຮົາເດ້ບາດນີ້ເຈື່ອງ ຕ້ອງປັບຂຸດລົງອີກເດ້ຕົວນີ້ນະ. ຄັນບໍ່ປັບລົງນີ້ ນ້ຳເຂົ້າໄປໃນໃຕ້ຖົນເຮືອນເຈົ້າແລ້ວເດ້ນີ້ນະ. ນີ້ຕໍ່ນີ້ ໝ່ອງຕໍ່ນີ້ ຂຸດເຊາະໆລົງອີກຈັກໜ້ອຍ. ປັບຮອດນີ້ບໍ່? ເອີ ກໍເຈົ້າຄິດວ່າແນວໃດຊະ? ເຈົ້າເບິ່ງຢູ່ ມັນເປັນແຕ່ປັບແບບໃດ? ປັບໄດ້ເທົ່ານັ້ນ. ມັນກໍຕ້ອງຂຸດໄດ້ວ່າ ມັນຕ້ອງຂຸດລົງໄປນີ້ໜ້ອຍໜຶ່ງ ແລ້ວກໍໃຫ້ມັນແປໄປພຸ້ນຫັ້ນນະ ນ້ຳມັນຈັ່ງອອກ ມັນໄຫຼໂຄ້ງໄປຕີໄປພີ້ເລີຍ ອ້ອມໄປພີ້. ໂດຍ. ຄັນມັນສູງຈັ່ງຊີ້ນີ້ ມັນເຂົ້າໄປໃນຕາລ່າງເຈົ້າໂລດແລ້ວນີ້ນະ. ກັບອັນຕົວໃຕ້ຖົນນີ້ກໍ ຕົວນີ້ກໍຂຸດອອກໄປອີກກໍໄດ້ ຕົວນີ້ນະ ຫຼືເຊາະໆ ຫຼືຄັນວ່າບໍ່ຢາກຂຸດກໍເຮັດຮ່ອງນີ້ກໍໄດ້ ຮ່ອງລົງໄປນີ້ກໍໄດ້ ວິດຢູ່ ມັນມີຮ່ອງນ້ຳ ຄັນບໍ່ຂຸດກໍໄດ້ຢູ່ຕົວນີ້ນະ. ເຂົາວ່າຂຸດໃຫ້ມັນເປັນຮ່ອງ ຂຸດເປັນຮ່ອງແບບນີ້ ແລ້ວກໍໃສ່ຫີນ ນ້ຳມັນໄຫຼ ຂຸດເປັນຮ່ອງແມ່ນບໍ່? ໂດຍ. ເຮັດຂຸດ ອັນຄັນຊິເວົ້າກໍແບບຄອງນ້ຳເນາະ. ໂດຍ. ອໍ ເຮັດຂຸດຄອງນ້ຳແລ້ວເອົາຫີນໃສ່ ເອົາຫີນ ໂດຍ. ແບບນີ້ກໍ ມັນບໍ່ເປັນຂຸມ. ໂອເຄຢູ່. ເອົາປະມານຈັກ ອອກມາປະມານ 10 ເຊັນເນາະ. ໂດຍ. ແລ້ວກໍເຮັດຮ່ອງ ແລ້ວກໍອັນໃຫ້ມັນໄຫຼລົງໄປພຸ້ນເລີຍ. ໂດຍ. ໄດ້ຢູ່ ຄືເຈົ້າເວົ້າກະ ເຮັດຮ່ອງຕາມນີ້ນະ. ໂດຍ. ແຕ່ບໍ່ແລ້ວກໍເຮົາຕ້ອງເຊາະໆຕົວນີ້ອອກຈັກໜ້ອຍອີກ. ໂດຍ. ເຊາະໆໃຫ້ມັນອັນນີ້ນະ ປັບນະຕົວນີ້ນີ້. ມື້ອື່ນເຈົ້າໄປໃສຊະມື້ອື່ນ? ມື້ອື່ນໄປທາງສວນອ້າຍ. ໂອ້ ຊ່າງວ່າແທ້ນີ້ ທາງສວນອ້າຍ ສວນອ້າຍອີກ. ໂດຍ. ລາວບອກບໍ່ ຫຼືວ່າເຈົ້າຕ້ອງໄປຊ່ອຍເອງ? ຊ່ອຍ. ໄປຊ່ອຍເອງ. ໂດຍ. ມີແຕ່ສອງຢ່າງຕົວນີ້ແຫຼະ ຄັນນັ້ນ ຕົວນັ້ນເນາະ ຕົວລຸ່ມພຸ້ນປິດ ແລ້ວກໍກັບປະຕູນີ້ ກັບຕົວນີ້ແຫຼະ ສອງສາມຢ່າງ ຕົວນີ້ກໍແມ່ນ ໂດຍ. ງານທີ່ອັນນີ້ກະ ຢາກໄປທາງໄຮ່ນີ້ ທາງໄຮ່ ຄັນບໍ່ໄດ້ທາງບໍ່ມີໄຮ່. ເອົ້າ ວ່າເຈົ້າເຮັດແລ້ວແຫຼະມື້ນີ້ບໍ່ແມ່ນບໍ່? ໄຮ່ເພິ່ນນະ. ບໍ່ ນັ້ນທາງສວນ. ຍັງມີອີກບໍ່? ໂດຍ. ເອີ ຢາກທາງໄຮ່ແບບປ່າດົງແບບນີ້ເດ້. ຄັນຊິເວົ້າກໍທາງໄຮ່ເຮັດໃໝ່ໝົດເລີຍ. ໂດຍ. ອໍ ມີແຕ່ຜູ້ດຽວເຮົາແຫຼະໄປທາງ ໜອງຫັງທາງ ຢ້ານບໍ່ມີຄົນເອົາລູກ. ໂອ້ ບໍ່ໄດ້ດອກນັ້ນ ມັນຊິເອົາພະລັກກໍບໍ່ແຮງ ນີ້ທ້ອງອີກບາດນີ້. ໂດຍ. ໂອ້ ຕົວນີ້ຕັດເອົາໂລດຕົວນີ້ນະ. ເຮົາຢ້ານແບບຜູ້ດຽວເຮົາທາງ ຢ້ານ ບໍ່ໄວ ແລ້ວກໍທາງແຕ່ຕອນນີ້ມັນຄ່ອຍທາງມັນກໍໄວ. ທາງແບບ ເຮົາທາງມັນແບບໃກ້ຊິຮອດເດືອນ 5 ແລ້ວ ມັນແຫ້ງ ມັນບໍ່ທັນແຫ້ງ ຈູດມັນບໍ່ ແບບຄ່ອຍເຮັດເນາະ. ໂດຍ. ຄ່ອຍ ຜູ້ດຽວ ຕັດໄປ. ຄັນບໍ່ໄດ້ເຮັດແລ້ວບໍ່ມີເຂົ້າກິນ. ບິດຄໍເຂົ້າບໍ່? ໂດຍ. ເຮັດແລ້ວກໍປູກເຂົ້າ ແລ້ວກໍຮູດໄດ້ເຂົ້າ. ພໍໄດ້ເຂົ້າກິນແດ່ຕໍ່ໄດ້ປີເນາະ. ໂດຍ. ໂອ້ ຄ້າຍໆວ່າຊິໄປຖາງ ຄືຕ້ອງຕັດຕົ້ນໄມ້ ເລີ່ມໃໝ່ໝົດເລີຍ. ໂດຍ ຕັດແບບພູແບບນີ້ແຫຼະ. ແຕ່ວ່າຕອນທີ່ວ່າເຈົ້າແລ້ວນີ້ ຄືຕອນຖາງໄຮ່ ຕອນສວນກ້ວຍອັນນີ້ນະເນາະ. ໂດຍ ທາງສວນກ້ວຍ. ຍັງໄຮ່ຢາກປູກເຂົ້າ. ປູກເຂົ້າ ພໍໄດ້ກ່ຽວເຂົ້າເນາະ ຕົກ ໂດຍ ກິນເຂົ້າກິນນ້ຳ. ກໍບອກແລ້ວນ້ອງຮັງວ່າ ໂຕນີ້ເອົາໄວ້ນີ້ກ່ອນ ເຮົາໄປຖາງໄຮ່ກ່ອນວ່າ. ໂຕນີ້ໄວຢູ່ ເຮັດໄຮ່ນັ້ນຢ້ານໝູ່ຄູ່ໄປຖາງໝົດແລ້ວ ຍັງແຕ່ເຮືອນເຮົານີ້. ໄຮ່ຄືທີ່ວ່າເຈົ້າຊິຖາງເຮັດນີ້ ຄືຂອງເຈົ້າເອງເລີຍຊັ້ນບໍ່? ໂດຍ ຂອງເຮົາເອງ. ບໍ່ໄດ້ແມ່ນຂອງທາງພໍ່ແມ່ເນາະ? ບໍ່ ພໍ່ແມ່ບໍ່ກ່ຽວແລ້ວ ພໍ່ແມ່. ຄືເປັນຂອງທາງຄອບຄົວເຮົາແລ້ວໂຕນີ້ເນາະ. ໂດຍ. ປ້າ ກວ້າງເຕີບບໍ່? ຍັງບໍ່ໄດ້ຖາງເລີຍ. ຖ້າວ່າເຮັດນີ້ກໍຊິກວ້າງເຕີບບໍ່? ກວ້າງແຫຼະ. ເຮົາຖາງແລ້ວເອົາໄມ້ລົງມາແລ້ວກໍຕ້ອງຈູດເດ້ແມ່ນບໍ່? ໂດຍ ຍາມເດືອນ 5 ເຮົາຈູດ. ຖາງໃຫ້ມັນລົ້ມລົງແລ້ວກັບໄມ້ຕາຍ ແລ້ວກໍປະມານເດືອນ 5 ກໍຈັ່ງຈູດເນາະ. ໂດຍ. ຈູດແລ້ວກໍຈູດ ບາງເທື່ອມັນບໍ່ໄໝ້ແລ້ວກໍ ມັນບໍ່ໄໝ້ ເຮົາໄປເກັບໄມ້ນັ້ນອີກ ເອົາໄວ້ ພໍແຮງອີກເນາະ. ໂດຍ ເອົາໄວ້ເປັນບ່ອນ ແລ້ວກໍຈູດອີກ. ຈູດແລ້ວກໍເຮົາປູກເຂົ້າ. ປູກຄົນດຽວເຮົານີ້ແຫຼະ ບໍ່ມີໃຜເຮັດ. ລຸຍຄົນດຽວອີກເນາະ. ໂດຍ. ໂອ້ຍ ຕາຍຄັກບາດນີ້ ມີແຕ່ເຄຍເກັບຕົກໂຕນີ້ແຫຼະເນາະ. ໂດຍ. ເກັບຕົກໂຕນີ້ ຕັດໄມ້ຕັດຫຍັງມາ ແລ້ວກໍຄືຈະເວົ້າແຫຼະ ເອົາຢາງລົດຕອກໃສ່ກັບເສົາຫັ້ນ ເຮັດສອດປະມານຈັກສີ່ຂັ້ນເອົາ. ເຮົາເມືອຕອນແລງແລ້ວກໍເຮົາບໍ່ໄດ້ເມື່ອຍ ເຮົາເຮັດໂຕນີ້. ສຳຄັນໄຮ່ນີ້ແຫຼະສຳຄັນ. ຄືຕອນນີ້ບໍ່ໄດ້ຫ່ວງຫຍັງ ຄືຕ້ອງເອົາໄຮ່ກ່ອນຕອນນີ້ເນາະ. ໂດຍ. ໄຮ່ປູກເຂົ້າ ວ່າເດືອນ 5 ກໍຈູດ ແລ້ວກໍແມ່ນເດືອນ 6 ກໍແມ່ນປູກເນາະ. ໂດຍ. ເຮົາບໍ່ໄດ້ຖາງແຕ່ຕອນນີ້ຢ້ານບໍ່ທັນ. ອໍ ແມ່ນແລ້ວ ມັນກໍເດືອນ 3 ເລີຍເນາະ. ໂດຍ. ແປັບດຽວເລີຍພີ່ນ້ອງ ວັນເວລານີ້. ຖາງແຕ່ຕອນນີ້ມັນທັນຢູ່ ເຮົາເຮັດກວ້າງ ເຮົາເຮັດກວ້າງ ເຮັດໄຮ່ກວ້າງ. ໂອ້ ເຮັດນ້ອຍຢ້ານບໍ່ພໍກິນ. 10 ສອບນີ້ກໍ ໂອ້ຍ ບໍ່ພໍ 2 ເດືອນຊ້ຳເນາະ. ໂດຍ. ເຂົ້ານີ້ ເຮັດໄຮ່ລຳບາກແຫຼະ. ບໍ່ ໄຮ່ນີ້ລຳບາກໄຮ່ ເພາະວ່າອ້າຍກໍເຄີຍເຮັດຢູ່. ຖາງຫຍ້າອີກ. ເພາະວ່າສະໄໝແຕ່ຢູ່ກັບພໍ່ກັບແມ່ແຕ່ກ່ອນກີ້ ເຂົາເຈົ້າກໍເຮັດໄຮ່. ໂດຍ. ເຮັດໄຮ່ແລ້ວກໍປູກໝາກແຕງ ແລ້ວກໍບັດນີ້ປູກເຂົ້າໃສ່ນຳເນາະ. ໂດຍ. ປູກເຂົ້າໃສ່ນຳ ບັດນີ້ຫຍ້າຂຶ້ນເດ້ບັດນີ້. ໂດຍ ຫຍ້າຂຶ້ນ. ໄປສັບຫຍ້ານັ້ນ ສັບຫຍ້າອີກ. ໂອ້ຍ ເພື່ອຊິໄດ້ເຂົ້າ ນີ້ໂລເດ້ນີ້ນະ. ບໍ່ ເມື່ອຍແຮງອັນນີ້ນະ. ສັບຫຍ້າປະມານສາມເທື່ອແຫຼະ ສັບແລ້ວເທື່ອໜຶ່ງ ມັນອອກອີກ ສັບອີກເທື່ອໜຶ່ງອີກ. ຄັນຊິເວົ້າກໍສາມເທື່ອຈັ່ງຊິໄດ້ກ່ຽວເນາະ. ໂດຍ. ໃຫ້ພະລັກນີ້ແຫຼະໄປເຮັດຊ່ອຍນີ້ ບໍ່ລະ ຕື່ນແລ້ວຫາວນອນບອກວ່ອງຢູ່. ໂອ້ຍເນາະ ນອນຫົວແລງ. ຖາງຄົນດຽວນັ້ນແຫຼະຂະມັງ ຜູ້ດຽວເຮົາ. ເຮັດຄົນດຽວແລ້ວເຈົ້າບັດນີ້ເນາະ. ໂດຍ ເຮົາຄິດໃຈບໍ່ອອກເລີຍ ຈັກຊິເຮັດແນວໃດ ຢາກເຮັດ ຢາກຖາງສວນ ບັດໄຮ່ມັນບໍ່ມີ ຢາກເຮັດໄຮ່ສວນອີກ ປະນັ້ນແຫຼະສວນມັນຮົກ. ເຮົາຖາງຈົນມື້ໜຶ່ງບໍ່ໄດ້ພັກເລີຍ ຖາງສວນຈົນແລ້ວ. ອ້າຍ ບໍ່ມີໄຮ່ ຢ້ານບໍ່ມີເຂົ້າ. ເພາະສ່ວນຫຼາຍເຂົາເຈົ້າຢູ່ພີ້ກໍມີແຕ່ຖາງໄຮ່ເນາະ. ໂດຍ. ຖາງໄຮ່ແລ້ວກໍປູກເຂົ້າ ພໍໄດ້ລ້ຽງ ໂດຍ ຊີບ ລ້ຽງຢູ່ລ້ຽງກິນ. ບໍ່ຄືນາແຖວບ້ານເຮົາເລີຍພີ່ນ້ອງ. ແຕ່ບ້ານເຮົານີ້ມີອ່າງ ມີໜ້າທາມເນາະ. ໂດຍ. ໄດ້ ປູກເຂົ້າປູກຫຍັງມັນກໍໄດ້ຫຼາຍ 70-80 ນີ້ກໍເກືອບຄຸ້ມປີຢູ່. ອັນນີ້ໄຮ່ກໍຄືວ່ານະ ປູກນີ້ກໍເພື່ອໄປຮູດໄປຫຍັງ ໂອ້ ແຕກຕ່າງກັນຫຼາຍນະ. ຫັ້ນແຫຼະເນາະ ຂຶ້ນຢູ່ກັບເຈົ້າເດີ. ໂດຍ. ວ່າຊິພື້ນຖານຈັ່ງໃດ ຖ້າວ່າມີຫຍັງເພີ່ມເຕີມ ອ້າຍດຽວຊິມາແຈ້ງອີກເທື່ອໜຶ່ງ. ໂດຍ. ຖ້າວ່າມີງານລາຍໄດ້ພິເສດ ດຽວອ້າຍກໍຊິມາບອກເຈົ້າວ່າ ເອົ້າ ໄປເຮັດໂຕນີ້ເດີ. ໂດຍ. ພໍໄດ້ເງິນຊື້ຫັ້ນຊື້ນີ້ເນາະ. ໂດຍ. ແຕ່ວ່າບໍ່ມີກໍ ເອົ້າ ກໍເຮັດວຽກໄປກ່ອນເນາະ. ໂດຍ. ອັນນີ້ເວົ້າເຖິງຊື່ໆໄດ໋ ຍັງບໍ່ ເວົ້າເຖິງຈະວາງແຜນຫຍັງໃຫ້ນ້ອງເພິ່ນມີງານໄດ໋ພີ່ນ້ອງ. ແຄ່ວ່າ ເອົ້າ ແຕ່ວ່າມີງານໃນບ້ານນີ້ນະ ແບບວ່າຂຸດຂີ້ດິນ ກົກຂີ້ດິນຫຍັງກໍແລ້ວແຕ່ ແຕ່ວ່າເຮົາຈ້າງນ້ອງເພິ່ນ ສາມາດວ່າເງິນຈຳນວນນັ້ນ ສາມາດເອົາເງິນມາເກັບໄວ້ເພື່ອລູກເພື່ອເຕົ້າ ແລະ ຄົນໃນທ້ອງອີກ. ໂດຍ. ເຮົາສາມາດວ່າຢາກຫາງານໃຫ້ນ້ອງເພິ່ນ ແລ້ວກໍຢາກໃຫ້ໄດ້ເງິນຫັ້ນນະ ຄັນຊິເວົ້າກໍ ແຕ່ວ່າຍັງບໍ່ທັນໄດ້ມີດອກຕອນນີ້ນະ ຄືຄິດໄວ້ຊື່ໆ. ຂຶ້ນນຳພີ່ນຳນ້ອງຄືເກົ່າແຫຼະພີ່ນ້ອງເອີຍເນາະ. ໂດຍ. ອັນນີ້ກໍເພາະວ່ານ້ອງເພິ່ນເປັນຄົນຂະຫຍັນ ແລ້ວກໍຄົນເຮັດວຽກເຮັດງານ ແລ້ວກໍລາຍລະອຽດນີ້ກໍໂອເຄພີ່ນ້ອງເນາະ. ນີ້ແຫຼະ ທີ່ບໍ່ຊຽງຈຶ່ງຢາກຕິດຕາມ ເຮັດງານເຮັດການກໍບອກ ແລ້ວກໍເຮັດໄດ້ທຸກຢ່າງ ແລ້ວກໍສາມາດເຮັດ ແລ້ວກໍງານ ແລ້ວກໍລາຍລະອຽດ ແລ້ວກໍເຮົາບໍ່ຕ້ອງມາບອກວ່າ ໂອ້ ບໍ່ຕ້ອງມາບົ່ນວ່າ ໂອ້ຍ ມື້ນັ້ນມື້ນີ້ ຈັ່ງຊັ້ນຈັ່ງຊີ້ນະ ແຄ່ວ່າລາວເຮັດໄປແລ້ວກໍແລ້ວເດ້. ມັນກໍໄດ້ຕິດຕາມນະພີ່ນ້ອງ ກໍຢາກມີງານການ ຢາກໃຫ້ທາງນ້ອງເພິ່ນ ຖ້າມີກໍຢາກໃຫ້ນ້ອງເພິ່ນຮັບລາຍໄດ້ຈາກສ່ວນໜຶ່ງ. ໂດຍ. ເນາະ ເຮັດຈາກສວນໄຮ່ ແລ້ວກໍມາເຮັດອີກທາງໜຶ່ງນະພີ່ນ້ອງ. ປະມານນີ້ ບໍ່ຊຽງກໍຄິດຢູ່ ເພາະວ່າມັນການໃຊ້ຈ່າຍຊຸມື້ນີ້ມັນກໍຄືສູງພີ່ນ້ອງເນາະ ແລ້ວກໍລູກໃນທ້ອງກໍຍັງບໍ່ທັນໄປຝາກຄັນຢູ່ຫັ້ນກະເນາະ. ໂດຍ. ຈັກເປັນແນວໃດອັນນັ້ນກະ ໂອ້ ພີ່ນ້ອງເອີຍເນາະ. ນ້ອງຫັງກໍຫາຍຊື້ນ້ຳມັນໝົດເງິນ ບັດເງິນຊື້ຜ້າບໍ່ມີອີກ ຍັງໄປທາງສວນທາງ ຮຽບຮ້ອຍອີກເນາະ. ຊື້ນ້ຳມັນເບິດສາມຕຸກສີ່ຕຸກ. ມື້ແຕ່ມື້ນີ້ໄປແຕ່ເຊົ້າບໍ່ລະ? ໂດຍ. ກັບມາຈັກໂມງບັດນີ້? ປະມານທ່ຽງມື້ອື່ນ. ຊ່ວງທ່ຽງບໍ່? ໂດຍ. ເນາະ ຄັນວ່າຊ່ວງທ່ຽງດຽວອ້າຍຊິເຂົ້າມາຫາອີກເທື່ອໜຶ່ງເດີຊະເດີ. ໂດຍ. ຖ້າວ່າມີຫຍັງເພີ່ມເຕີມດຽວຊິແຈ້ງບອກອີກເທື່ອໜຶ່ງ. ອັນໄມ້ເຮົາເກັບຮຽບຮ້ອຍແລ້ວເນາະ? ໂດຍ. ເສັ້ນໄມ້ຫຍັງເນາະ? ໂດຍ. ອັນນີ້ອັນທາງອາຈານເພິ່ນໃຫ້ທາງອາເຈືອງເຄາະໆໄວ້ພີ່ນ້ອງ ເອົາໄວ້ນີ້ແຫຼະ. ລາງເທື່ອມີເຄສໃດເຄສໜຶ່ງແຫຼະ ດຽວຝາກໄວ້ນີ້ກ່ອນຫັ້ນນະ. ໂດຍ. ອັນນັ້ນກໍຊິໄດ້ຍົກຍ້າຍໄປພີ່ນ້ອງ. ແຕ່ວ່າຊ່ວງນີ້ກໍຍັງເນາະ ຊິນານຢູ່ດອກພີ່ນ້ອງເອີຍເນາະ. ໂດຍ. ຕິດຕາມເບິ່ງນຳກັນ. ໄດ້ຫຍັງກິນເຂົ້ານ້ຳຊ້ຳປາ? ຈັກແຫຼະ ນ້ອງຫາງນັ້ນແຫຼະເຮັດໃຫ້. ແມ່ບ້ານໄດ້ຫຍັງກິນເຂົ້າ ກັບເຂົ້າກັບນ້ຳ? ເຮີ ມື້ວານນີ້ລາວຕົ້ມໝີ່ໃຫ້. ຕົ້ມໝີ່ໃຫ້. ໂດຍ. ອາຫານຫຼັກເດ້ນີ້ໝີ່ເນາະ. ໂດຍ. ແຕ່ອ້າຍນີ້ກໍກິນໝີ່ກິນເສັ້ນຄືກັນນະ ບໍ່ແມ່ນເວົ້ານະ. ໂດຍ. ມັນກິນງ່າຍ ແລ້ວກໍມັນຄ້າຍໆວ່າມັນກິນແລ້ວມັນແລ້ວເລັວ. ອາບຫຼືບໍ່? ນ້ຳຍັງຢູ່ບໍ່? ຍັງ ເມື່ອຍ ເນາະ. ເອົາ ຫຼັກໆເລີຍ ປັດໄຈໂຕນີ້ກໍເລື່ອງໄຮ່ເນາະ. ໂດຍ. ໂອ້ ບໍ່ແຮງເລີຍພີ່ນ້ອງ ຊິບໍ່ເຫຼືອແຕ່ໂຄງຮ່າງ ຊິບໍ່ເຮັດວຽກໂຕນີ້ ງານໜັກເດ້ນີ້. ຜູ້ດຽວເຮົາຈົນຫຍຸ້ງ. ໂອ້ ຈັກເຮັດອັນໃດກ່ອນ ຈັກຊິເອົາຫຍັງແດ່ບາດນີ້ເນາະ. ໂດຍ. ແລ່ນໜ້າແລ່ນດັງ ຄັນວ່າເຮົາບໍ່ຟ້າວເຮັດ ມັນບັດມັນຈໍຈີ້ມາເດືອນ ມັນຈຳເປັນຕ້ອງເຮັດກ່ອນແດ່ເນາະ. ໂດຍ. ເດືອນ 5 ເດືອນ 6 ເຮົາກໍຕ້ອງປູກເຂົ້າປູກນ້ຳນະ ຕ້ອງເລີ່ມຕັດປູກ ເຮົາຢ້ານແບບ ບຸກເບີກຕອນນີ້ ເຮົາຢ້ານແບບບໍ່ໄດ້ຖາງແຕ່ເດືອນນີ້ ຖາງຮອດເດືອນ 4 ເດືອນ 5 ຢ້ານບໍ່ທັນ ຝົນມັນຕົກແລ້ວກໍຈູດບໍ່ໄດ້ອີກ ມັນປຽກເນາະ ມັນກໍປະລະໆ. ຄັນສ່ວນຫຼາຍເຂົາເຈົ້າຈູດໄຮ່ກໍມີແຕ່ເດືອນ 5 ເນາະ ເດືອນຊ່ວງສົງການ ແດດຮ້ອນໆນະເນາະ. ໂດຍ. ເນາະ ກໍຂໍຊື່ນຊົມເນາະ ຍັງມີຄວາມຫວັງ ແລ້ວກໍຍັງມີຕັ້ງເປົ້າໝາຍໃຫ້ໃນຄອບຄົວສ້າງອາຊີບເນາະ ກໍຄືເລື່ອງຖາງໄຮ່ຖາງຫຍັງ ເພື່ອອະນາຄົດ ເພື່ອມີເຂົ້າມີນ້ຳກິນ. ໂດຍ. ເນາະ ດີແລ້ວຫຼາຍ ຂໍຊື່ນຊົມນຳ. ໂຕນີ້ກໍຈັ່ງຄ່ອຍປັບເອົາຕໍ່ໄດ້ໂຕນີ້ເດີ. ໂດຍ. ແລ້ວກໍທາງປະຕູກໍຄືຈະເວົ້ານັ້ນ ເຈົ້າວ່າງເຈົ້າກໍລອງຄິດໄອເດຍມາ ກໍລອງຄົ້ນຄວ້າເບິ່ງເນາະ. ໂດຍ. ອັນນີ້ແຫຼະພີ່ນ້ອງເອີຍ. ມາຊະເນາະ ມັນຄ່ຳມັນມືດແລ້ວ ມີແຕ່ວ່າ ໂດຍ ກໍຊິໄດ້ຂໍຕົວເດີນທາງມາພູດມາຄຸຍເລື່ອງລາວປະມານສ່ຳນີ້ກ່ອນເນາະ. ໂດຍ. ຖ້າມີຫຍັງເພີ່ມເຕີມ ດຽວ ກະລິງໂທຫາດອກ. ໂດຍ ຄືບໍ່ຕິດບໍ່ ໂທລະສັບເປັນຈັ່ງໃດ? ຈັກແຫຼະ ເນັດເບິດບໍ່? ບໍ່ ເນັດຍັງຢູ່ ເວລາອ້າຍໂທນີ້ ຕອນອ້າຍໂທຫັ້ນບໍ່ໄດ້ຍິນ ບັດດົນໆແລ້ວມັນ ປະມານອອກ ມັນອອກ ຜ່ານໄປ 1 ຊົ່ວໂມງຈັ່ງຕິ່ງຂຶ້ນມາ. ໂດຍ. ໂອ້ ຈັກມັນເປັນແນວໃດ. ຕາຍແລ້ວ ນີ້ມັນກໍບໍ່ຄັກແລ້ວນີ້ເນາະ. ໂດຍ ບໍ່ທັນເຫດການແລ້ວແບບນີ້ວ່າຢູ່ເນາະ. ມັນຈະເປັນກ່ຽວກັບເນັດບໍ່ຈັກບໍ່? ຕອນໂທຫັ້ນມັນບໍ່ອອກ ບັດດົນຂຶ້ນມາ ໂທເຮົາຮັບຜູ້ດຽວໂລ ຈັກແມ່ນໃຜ. ບັດຮັບມັນບໍ່ຖືກອີກ ມັນບໍ່ໄດ້ອີກ. ເນາະ ລອງເບິ່ງອັນທີ່ກ່ຽວກັບສັນຍານເນາະ. ໂດຍ. ຍັງວ່າສັນຍານບາງພື້ນທີ່ນະ ມັນຕິດແລ້ວ ມັນຕິດຢູ່ ແຕ່ວ່າບັດພໍສັນຍານມາປັບແລ້ວມັນຍ້ອນເວລາເດ້ ປະມານ ໂດຍ 1 ຊົ່ວໂມງ ບັດມາເຖິງໝ່ອງມັນມີສັນຍານເຂົ້າຫ້ອງນະ. ໂດຍ. ອ້າຍກໍບໍ່ໄດ້ຊື້ຫຍັງມາຝາກຊ້ຳ. ໂດຍ. ນີ້ພີ່ນ້ອງເອີຍເນາະ ມື້ໜ້າມື້ໃນພຸ້ນລະຈັ່ງວ່າກັນເນາະ. ຖ້າວ່າອັນນີ້ກໍຢູ່ດີມີແຮງ ກໍຢາກມີນີ້ແຫຼະ ນີ້ທີ່ດິນໃໝ່ໆນີ້. ໂດຍ. ນັ່ງຕັ້ງນີ້ກິນໝູກະທະຢູ່ນີ້ ຫ້ວຍ ຄັກຢູ່ເດ້ພີ່ນ້ອງເອີຍເນາະ. ນ້ອງໆເພິ່ນຍັງບໍ່ທັນໄດ້ ເລື່ອງການກິນການດື່ມແບບນີ້ຍັງບໍ່ທັນໄດ້ມີຈັກເທື່ອພີ່ນ້ອງເນາະ. ໄປຊະເນາະ ຈັ່ງວ່າຈັ່ງຄຸຍນຳກັນເດີຫຼ້າເດີ. ໂດຍ. ສະບາຍດີ ຢູ່ດີມີແຮງເນາະ. ໂດຍ ສູ້ໆພີ່ນ້ອງເອີຍ ດີລະ ມີຕັ້ງເປົ້າໝາຍ ແລ້ວກໍມີຄວາມໝັ່ນພຽນຂະຫຍັນຕົວເອງ ເພາະວ່າເຮົາເລີ່ມມື້ນີ້ພາລະລູກເຕົ້າເນາະ. ລູກນີ້ແຫຼະ ເພື່ອເຂົາເຈົ້າຊິນັ້ນ ໂອ້ຍ ພີ່ນ້ອງເອີຍ ບໍ່ຫຼາຍມັນເມື່ອຍ. ຈັ່ງໃດມີແຕ່ວ່າກັດແຂ້ວ ມີແຕ່ວ່າສູ້ຢ່າງດຽວເທົ່ານັ້ນເນາະ. ໄປຫັ້ນແຫຼະເນາະ ແຕ່ມື້ອື່ນນະໄປແຕ່ເຊົ້າເນາະ. ເອົາ ຕອນທ່ຽງເຈີກັນເດີ ວ່າກັນພີ່ນ້ອງເອີຍ. ໄປ ເທົ່ານັ້ນລະພີ່ນ້ອງເນາະ ມາພູດມາຄຸຍ ໃຫ້ຄຳແນະນຳທາງນ້ອງເພິ່ນເນາະ ເລື່ອງລາວສຳລັບທາງລະຄົວໂຕນີ້ເນາະພີ່ນ້ອງ. ແລ້ວກະພູດຄຸຍເລື່ອງ ຖາມຂ່າວຖາມຄາວເນາະ ທາງນ້ອງເພິ່ນວ່າເຮັດຫຍັງແດ່ຕອນນີ້ ກະຕາມທີ່ນ້ອງເພິ່ນພູດຄຸຍຫັ້ນແຫຼະພີ່ນ້ອງ. ກະຫຼາຍສິ່ງຫຼາຍຢ່າງພີ່ນ້ອງ ອັນໃດກະຢາກເຮັດ ອັນໃດກະຢາກສ້າງເນາະ. ຈັກຊິເອົາເບື້ອງໜ້າເບື້ອງຫຼັງ ຈັກຊິເບື້ອງຊ້າຍເບື້ອງຂວາ ຈັກໜ້ອຍມັນລົ້ມຕຶ້ມແລ້ວພໍແຮງເດ້ພີ່ນ້ອງເອີຍເນາະ. ເອົາ ຫັ້ນແຫຼະພີ່ນ້ອງເນາະ ຢູ່ດີມີແຮງ ລ່ຳລວຍ ລ່ຳລວຍເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ມັນຄ່ຳມືດຕື່ນຕາແລ້ວເນາະ ດຽວມາຢ້ຽມຢາມຕາມຂ່າວທາງນ້ອງເພິ່ນໃໝ່ ມາອັບເດດໃຫ້ພີ່ໃຫ້ນ້ອງ FC ເຮົາໄດ້ຮັບໄດ້ຊົມເບິ່ງນຳກັນເນາະພີ່ນ້ອງເນາະ. ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.